ສະບາຍດີ, ມື້ນີ້ຮ້ານປຶ້ມດີບຸກຈະມາແນະນຳໜັງສືແຮງບັນດານໃຈປົກສີດຳທັງເຈັດເຫຼັ້ມ ເຊິ່ງຮຽບຮຽງ ແລະ ຂຽນໂດຍຄົນລາວ, ເຊິ່ງຈະມີເຫຼັ້ມໃດໃນນັ້ນ ເຮົາມາເບິ່ງພ້ອມໆກັນເລີຍ. ເຫຼັ້ມທີໜຶ່ງ ຄິດແບບຄົນສຳເລັດ, ຮຽບຮຽງໂດຍຫ້ານັກຂຽນໜຸ່ມໃນໂຄງການສ້າງນັກຂຽນຂອງສຳນັກພິມດີບຸກ, ເຊິ່ງວ່າເປັນປຶ້ມຂາຍດີປະຈຳປີ 2024-2025 ນັ້ນເອງ. ເຊິ່ງໜັງສືເຫຼັ້ມນີ້ຈະພາທ່ານມາພົບກັບນິຍາມຂອງຄຳວ່າ ຄວາມສຳເລັດແມ່ນຫຍັງ? ເຊິ່ງນັກຂຽນທັງຫ້າທ່ານໄດ້ມາແບ່ງປັນແນວຄິດ, ມຸມມອງ, ທັດສະນະຄະຕິ ແລະ ບົດຮຽນຂອງຄົນທີ່ປະສົບຄວາມສຳເລັດມາແລ້ວ ມາຮວບຮວມໄວ້ໃນໜັງສືເຫຼັ້ມນີ້. ເຊິ່ງເນື້ອໃນບາງສ່ວນໃນໜັງສືເຫຼັ້ມນີ້ໄດ້ກ່າວວ່າ, ການຮຽນຮູ້ທີ່ດີທີ່ສຸດຄືການຮຽນຮູ້ຈາກບຸກຄົນທີ່ປະສົບຄວາມສຳເລັດມາແລ້ວ. ທ່ານຄິດແບບໃດ, ຊີວິດຂອງທ່ານກໍຈະເປັນແບບນັ້ນ, ເພາະຄວາມຄິດຂອງທ່ານມັນຈະອອກມາເປັນການກະທຳ ແລະ ການກະທຳຊ້ຳໆຂອງທ່ານຈະອອກມາເປັນນິໄສ. ແລະ ຖ້າຫາກວ່າທ່ານຢາກປ່ຽນຊີວິດໃຫ້ດີຂຶ້ນ, ທ່ານຕ້ອງປ່ຽນວິທີຄິດກ່ຽວກັບສິ່ງທີ່ທ່ານກຳລັງເຮັດຢູ່, ເພາະວ່າພະລັງຂອງຄວາມຄິດ ມັນມີຄວາມຍິ່ງໃຫຍ່ມະຫາສານ, ມັນສາມາດປ່ຽນຊີວິດຂອງຄົນເຮົາ, ເຊິ່ງເຮົາຄິດແບບໃດ ເຮົາກໍຈະເປັນແບບນັ້ນ. ເພາະສະນັ້ນ ເຮົາມາຮຽນຮູ້ວິທີຄິດແບບຄົນສຳເລັດໃນໜັງສືເຫຼັ້ມນີ້ໄດ້ເລີຍ. ແລະ ເຫຼັ້ມທີສອງ ເຮົາມາພົບກັບປຶ້ມທີ່ທ່ານຄວນອ່ານ ໂດຍທ່ານ ສັກໄຊ ແສງອາລຸນ ຮອງປະທານກຸ່ມບໍລິສັດຕັງຈະເລີນກຣຸບ. ເຊິ່ງທ່ານ ສັກໄຊ ແສງອາລຸນ ນອກຈາກຈະເປັນນັກທຸລະກິດໜຸ່ມທີ່ມີຊື່ສຽງແລ້ວ, ທ່ານຍັງເປັນນັກຂຽນ ແລະ ນັກສ້າງແຮງບັນດານໃຈທີ່ມີຊື່ສຽງ, ໂດຍສະເພາະແມ່ນຢູ່ໃນທາງເຟສບຸກ ທີ່ເພິ່ນໄດ້ເຮັດຄອນເທັນກ່ຽວກັບການສ້າງແຮງບັນດານໃຈໃນຫຼາຍໆເລື່ອງ ແລະ ຍັງມີການແຈກໜັງສືເນາະ ໃນທຸກໆເດືອນນຳອີກ. ແລະ ມື້ນີ້ທ່ານ ສັກໄຊ ແສງອາລຸນ ເພິ່ນໄດ້ມາແບ່ງປັນຂໍ້ຄິດ, ປັດຊະຍາ, ແນວທາງການດຳເນີນຊີວິດຜ່ານໜັງສືເຫຼັ້ມນີ້ ປຶ້ມທີ່ທ່ານຄວນອ່ານ, ເຊິ່ງເປັນໜັງສືທີ່ຂາຍດີທີ່ສຸດ ຈົນໄດ້ຖືກນຳມາຕີພິມເປັນຄັ້ງທີສອງ, ເຊິ່ງວ່າໜັງສືເຫຼັ້ມນີ້ໄດ້ຂຽນຂຶ້ນໃຫ້ແດ່ທ່ານຜູ້ອ່ານ ຜູ້ທີ່ມີຄວາມກ້າ, ຜູ້ທີ່ມີຄວາມມຸ່ງໝັ້ນ, ແດ່ທຸກຄົນທີ່ມີຄວາມກ້າທີ່ຈະສ້າງຝັນ, ແດ່ທຸກຄົນທີ່ມຸ່ງໝັ້ນທີ່ຈະສ້າງຄວາມຝັນນັ້ນໃຫ້ກາຍເປັນຈິງ. ແລະ ໃນຂໍ້ຄິດໃນໜັງສືເຫຼັ້ມນີ້ ມີຕອນໜຶ່ງໄດ້ກ່າວໄວ້ວ່າ, ທ່ານລອງຄິດເບິ່ງວ່າ ຖ້າມື້ນີ້ເປັນມື້ສຸດທ້າຍຂອງຊີວິດ, ທ່ານຈະຮູ້ສຶກເສຍໃຈຫຼາຍສ່ຳໃດ? ສະນັ້ນ ທ່ານຈະເຮັດຫຍັງໃນຕອນນີ້? ທ່ານໄດ້ອ່ານປຶ້ມ, ແຕ່ທ່ານບໍ່ເຄີຍລົງມືເຮັດມັນ. ທ່ານເວົ້າກັບຕົວເອງວ່າທ່ານຈະເຮັດ, ແຕ່ຫຼັງຈາກນັ້ນທ່ານກໍບອກວ່າບໍ່ມີເວລາ. ທ່ານບອກວ່າທ່ານຍັງບໍ່ເຄີຍເຮັດ, ແຕ່ສຸດທ້າຍທ່ານກໍບໍ່ໄດ້ລົງມືເຮັດ. ແລະ ຍັງມີຫ້າເລື່ອງທີ່ຄົນເຈັບປ່ວຍໜັກ ລໍວາລະສຸດທ້າຍຂອງຊີວິດ ຮູ້ສຶກເສຍໃຈຫຼາຍທີ່ສຸດ. ເຊິ່ງຫ້າຂໍ້ນັ້ນຈະມີຂໍ້ໃດແດ່? ເຮົາມາເບິ່ງພ້ອມໆກັນເລີຍ. ຂໍ້ທີໜຶ່ງ ເຂົາເຈົ້າເສຍໃຈທີ່ເຂົາເຈົ້າເຮັດວຽກໜັກຫຼາຍຈົນເກີນໄປ. ຂໍ້ທີສອງ ເຂົາເຈົ້າເສຍໃຈທີ່ເຂົາເຈົ້າບໍ່ມີຄວາມກ້າຫຼາຍພໍທີ່ຈະບອກຄົນອື່ນວ່າເຂົາເຈົ້າຮູ້ສຶກແນວໃດກັນແທ້. ແລະ ຂໍ້ທີສາມ ເຂົາເຈົ້າເສຍໃຈທີ່ເຂົາເຈົ້າບໍ່ໄດ້ຕິດຕໍ່ກັບໝູ່ເພື່ອນຫຼາຍພໍ. ຂໍ້ທີສີ່ ເຂົາເຈົ້າເສຍໃຈວ່າເຂົາເຈົ້າບໍ່ໄດ້ໃຊ້ຊີວິດໃຫ້ມີຄວາມສຸກເທົ່າທີ່ຄວນ. ແລະ ຂໍ້ທີຫ້າ ເຂົາເຈົ້າເສຍໃຈທີ່ເຂົາເຈົ້າບໍ່ກ້າພໍທີ່ຈະໃຊ້ຊີວິດເພື່ອຕົວເອງໃຫ້ຫຼາຍກວ່ານີ້ ແທນທີ່ຈະເຮັດທຸກສິ່ງທຸກຢ່າງຕາມທີ່ຄົນອື່ນຕ້ອງການ. ແລະ ນີ້ເປັນຂໍ້ຄິດໃນເລັກໆນ້ອຍໆໃນໜັງສືເຫຼັ້ມນີ້. ຖ້າຫາກວ່າທ່ານໃດສົນໃຈ ສາມາດທັກຫາຮ້ານປຶ້ມດີບຸກໄດ້ເລີຍ. ແລະ ເຮົາມາພົບກັບເຫຼັ້ມທີສາມ ນັ້ນກໍຄື ຢ່າໃຫ້ໃຜມາຢຽບຝັນຂອງເຮົາເນາະ, ເປັນໜັງສືອອກໃໝ່ພິມປີ 2025 ຮຽບຮຽງໂດຍທ່ານ ຫັດສະຫວັນ ແຮມະນີ ຫຼືວ່າຄູເຊັງ ປະທານກຸ່ມບໍລິສັດລາວສ້າງຝັນ, ທັງເປັນນັກຂຽນ ແລະ ນັກເວົ້າສ້າງແຮງບັນດານໃຈ, ທັງເປັນວິທະຍາກອນໃນການຝຶກອົບຮົມໃນຫຼາກຫຼາຍເວທີຈົນນັບບໍ່ຖ້ວນ. ແລະ ໃນມື້ນີ້ຄູເຊັງເພິ່ນໄດ້ມາຂຽນໜັງສືເພື່ອແບ່ງປັນແນວຄິດ, ແບ່ງປັນວິທີຄິດສູ່ຄວາມສຳເລັດຜ່ານໜັງສືເຫຼັ້ມນີ້. ປຶ້ມຢ່າໃຫ້ໃຜມາຢຽບຝັນຂອງເຮົາ ເຊິ່ງບໍ່ເປັນພຽງແຕ່ປຶ້ມທຳມະດາ, ແຕ່ເປັນເໝືອນຄູ່ມືຊີວິດທີ່ຮວບຮວມເອົາ 27 ບົດຮຽນຈາກປະສົບການຈິງຂອງຄູເຊັງມາສັງຮວມໄວ້ໄດ້ທັງໝົດ 270 ໜ້າ, ເຊິ່ງໃນ 27 ບົດຮຽນນີ້ໄດ້ເນັ້ນໜັກຫ້າຂໍ້ຫຼັກໆນັ້ນເອງ. ເຮົາມາເບິ່ງພ້ອມໆກັນເລີຍວ່າຫ້າຂໍ້ຈະມີຂໍ້ໃດແດ່. ຂໍ້ທີໜຶ່ງ Dream Big ຫຼື ຝັນໃຫຍ່, ເຊິ່ງເປັນກົນລະຍຸດ ເຊີງປະນິທານ, ຄວາມຝັນ ແລະ ເປົ້າໝາຍທີ່ຍິ່ງໃຫຍ່ ເພື່ອສ້າງປັດຊະຍາ, ວິໄສທັດ ແລະ ພັດທະນາອົງກອນໃຫ້ເຂັ້ມແຂງຂຶ້ນ. ຂໍ້ທີສອງ Act Small ຫຼື ເຮັດສິ່ງເລັກໆນ້ອຍໆ ເຊິ່ງເປັນກົນລະຍຸດໃນການສ້າງວິໄນຂັ້ນສູງ, ນັ້ນກໍຄືເຮັດນ້ອຍໆ, ເຮັດເລື້ອຍໆ, ແຕ່ວ່າເຮັດສະໝ່ຳສະເໝີ ແລະ ບໍ່ຢຸດເພື່ອທີ່ຈະບັນລຸຄວາມຝັນໃຫຍ່. ຂໍ້ທີສາມ Move Right ຫຼືວ່າເຄື່ອນໄຫວຢ່າງຖືກຕ້ອງ. ຂໍ້ນີ້ເປັນການປ່ຽນພະລັງລົບໃຫ້ກາຍເປັນພະລັງບວກ ແລະ ປ່ຽນການສັ່ນສະເທືອນຕ່ຳໃຫ້ກາຍເປັນການສັ່ນສະເທືອນສູງ. ແລະ ຂໍ້ທີສີ່ Go Fast ຫຼືວ່າໄປໃຫ້ໄວ, ເປັນກົນລະຍຸດການເຮັດໜ້ອຍແຕ່ໄດ້ຫຼາຍ, ເຮັດວຽກໄວຢ່າງມີປະສິດທິພາບສູງ. ແລະ ຂໍ້ສຸດທ້າຍນັ້ນກໍຄື Enjoy Slow ຫຼືວ່າໃຊ້ຊີວິດຢ່າງມີຄວາມສຸກ, ເຊິ່ງເປັນກົນລະຍຸດໃນການຈົດຈ່ອ, ມີສະມາທິຢູ່ກັບປັດຈຸບັນ ເພື່ອໃຫ້ຊີວິດນີ້ໄດ້ມີຄວາມໝາຍ. ແລະ ນີ້ເປັນບົດຮຽນບາງສ່ວນຈາກໜັງສື ຢ່າໃຫ້ໃຜມາຢຽບຝັນຂອງເຮົາ. ຖ້າຫາກວ່າທ່ານໃດຢາກອ່ານສະບັບເຕັມ, ສາມາດເຂົ້າມາແວະອ່ານໄດ້ຢູ່ທີ່ຮ້ານປຶ້ມດີບຸກໄດ້ເດີ້. ແລະ ມາຮອດເຫຼັ້ມທີສີ່ 30 ວິທີຄິດພລິກຊີວິດສູ່ຄວາມສຳເລັດ. ປຶ້ມເຫຼັ້ມນີ້ໄດ້ຖືກຮຽບຮຽງໂດຍທ່ານ ອາເລັກ ພາມີສິດ ຜູ້ບໍລິຫານຮ້ານຄຳພູວົງ ຫຼືວ່າເຮົາຮູ້ກັນໃນນາມ Easy Go ແອັບ Easy Go ນັ້ນເອງ. ເຊິ່ງທ່ານ ອາເລັກ ພາມີສິດ ເປັນນັກທຸລະກິດໜຸ່ມທີ່ມາກຄວາມສາມາດ, ອີກທັງຍັງເປັນນັກຂຽນ ແລະ ເປັນວິທະຍາກອນຮັບເຊີນໄປບັນຍາຍໃນຫົວຂໍ້ຕ່າງໆ, ໂດຍສະເພາະແມ່ນທາງດ້ານການເງິນ ແລະ ການລົງທຶນ. ແລະ ໃນມື້ນີ້ ທ່ານ ອາເລັກ ພາມີສິດ ເພິ່ນໄດ້ຮຽບຮຽງໜັງສືເຫຼັ້ມນີ້ຂຶ້ນມາ ເພື່ອແບ່ງປັນບົດຮຽນທັງ 30 ບົດຮຽນ, 30 ຂໍ້ຄິດໃນການດຳລົງຊີວິດ, ແຮງບັນດານໃຈ ໃຫ້ແກ່ບັນດາຜູ້ທີ່ກຳລັງຄົ້ນຫາຕົນເອງ, ໃຫ້ແກ່ບັນດາຜູ້ທີ່ກຳລັງພົບບັນຫາ, ຄົນທີ່ກຳລັງທໍ້ຖອຍ ໃຫ້ມີແຮງບັນດານໃຈ ຫຼື ກຳລັງໃຈລຸກຂຶ້ນມາເຮັດຕາມຄວາມຝັນຂອງຕົນເອງ. ແລະ ມີໜຶ່ງຂໍ້ຄິດໃນໜັງສືເຫຼັ້ມນີ້ໄດ້ກ່າວວ່າ, ການຮຽນຮູ້ສິ່ງໃໝ່ເປັນສິ່ງທີ່ທ້າທາຍ, ການປ່ຽນແປງເປັນສິ່ງທີ່ເຈັບປວດ, ແຕ່ການທີ່ບໍ່ຮຽນຮູ້ທີ່ຈະປ່ຽນແປງ ແມ່ນການລໍຖ້າຄວາມພິນາດນັ້ນເອງ. ຜ່ານໄປແລ້ວທັງສີ່ເຫຼັ້ມ ແລະ ຕອນນີ້ເຮົາມາພົບກັບໜັງສືເຫຼັ້ມທີຫ້າ ຄຳຄົມຄົນສຳເລັດ ແລະ ບຸກຄົນສຳຄັນຂອງໂລກ ເຊິ່ງຖືກຈັດພິມປີ 2025 ໂດຍ ສ. ກຸຫຼາບຂາວ ເຊິ່ງວ່າເປັນໜັງສືຂາຍດີອີກເຫຼັ້ມໜຶ່ງກັນເລີຍ. ເຊິ່ງໜັງສືເຫຼັ້ມນີ້ໄດ້ຮວບຮວມເອົາບັນດາຄຳຄົມອັນຊົງຄຸນຄ່າຈາກບຸກຄົນທີ່ປະສົບຄວາມສຳເລັດລະດັບໂລກ, ໂດຍສະເພາະແມ່ນ 10 ອັນດັບມະຫາເສດຖີໃນປີ 2024 ແລະ ບັນດາບຸກຄົນສຳຄັນຂອງໂລກ ເຊັ່ນວ່າ ມະຫາຕະມະ ຄານທີ, ສະຕີຟ ຈອບ, ອາເບີດ ໄອນສະຕາຍ ແລະ ບັນດາບຸກຄົນສຳຄັນຂອງໂລກຫຼາຍໆທ່ານ. ເຊິ່ງໃນບັນດາຄຳຄົມທີ່ໄດ້ຮຽບຮຽງໃນໜັງສືເຫຼັ້ມນີ້ ລ້ວນແລ້ວແຕ່ສະທ້ອນໃຫ້ເຫັນເຖິງແນວຄິດ, ປະສົບການ, ປັດຊະຍາ, ການດຳລົງຊີວິດຂອງບຸກຄົນທີ່ປະສົບຄວາມສຳເລັດຈາກຫຼາກຫຼາຍວົງການ, ບໍ່ວ່າຈະເປັນນັກທຸລະກິດ, ນັກວິທະຍາສາດ, ນັກການເມືອງ ແລະ ຜູ້ນຳລະດັບໂລກນັ້ນເອງ. ແລະ ຍັງມີຄຳຄົມໃນໜັງສືເຫຼັ້ມນີ້ຄຳໜຶ່ງໄດ້ເວົ້າວ່າ, ຈົ່ງໃຊ້ຊີວິດໃຫ້ເໝືອນກັບວ່າເຈົ້າຈະຕາຍໃນມື້ອື່ນ ແລະ ຈົ່ງສຶກສາຮຽນຮູ້ໃຫ້ເໝືອນກັບວ່າເຈົ້າມີຊີວິດຢູ່ຕະຫຼອດໄປ, ໂດຍມະຫາຕະມະ ຄານທີນັ້ນເອງ. ແລະ ເຮົາມາພົບກັນໃນເຫຼັ້ມທີຫົກ ສາຍຕານົກອິນຊີ ໂດຍ ເສືອ ສີວິໄລສິດ ເນາະ, ເປັນນັກຂຽນອິດສະຫຼະ ແລະ ນັກລົງທຶນ. ເຊິ່ງໜັງສືເຫຼັ້ມນີ້ເປັນໜັງສືແຮງບັນດານໃຈທີ່ເຕັມໄປດ້ວຍຂໍ້ຄິດທີ່ຫຼາກຫຼາຍ ທີ່ທ່ານສາມາດເຂົ້າມາປັບໃຊ້ໃນການດຳລົງຊີວິດໃນຍຸກທີ່ມີການປ່ຽນແປງຄືດັ່ງປັດຈຸບັນນີ້. ເພາະຂຶ້ນຊື່ວ່ານົກອິນຊີເປັນສັດທີ່ແຂງແຮງທີ່ສຸດ, ເປັນເຈົ້າເວຫາ, ເປັນນັກລ່າຢູ່ເທິງທ້ອງຟ້າ ແລະ ຍັງມີສາຍຕາທີ່ແຫຼມຄົມນັ້ນເອງ. ແລະ ໃນບົດຮຽນບາງສ່ວນໃນໜັງສືເຫຼັ້ມນີ້ໄດ້ກ່າວວ່າ, ຊີວິດຂອງເຈົ້າເຕັມໄປດ້ວຍບັນຫາຫຼືບໍ່? ຖ້າຕອບວ່າແມ່ນ ກໍດີແລ້ວ, ເພາະຕໍ່ໄປບັນຫາມັນກໍຈະເປັນໂອກາດ. ແລະ ເຈົ້າມີຂໍ້ເສຍປຽບຫຼາຍຢ່າງແມ່ນບໍ່? ຖ້າຕອບວ່າແມ່ນ, ຕໍ່ໄປເຮົາຈະມາປ່ຽນຂໍ້ເສຍປຽບນັ້ນໃຫ້ກາຍເປັນຂໍ້ໄດ້ປຽບ. ແລະ ປຶ້ມເຫຼັ້ມນີ້ຈະປ່ຽນການເບິ່ງໂລກຂອງທ່ານໃຫ້ຄືກັນກັບສາຍຕານົກອິນຊີ ທີ່ສາມາດເບິ່ງເຫັນສິ່ງຕ່າງໆໄດ້ຢ່າງແຫຼມຄົມ, ຄິດແບບທີ່ຄົນອື່ນບໍ່ຄິດ, ເບິ່ງສິ່ງທີ່ຄົນອື່ນບໍ່ທັນເຫັນ, ເຫັນໂອກາດໃນທຸກສິ່ງທຸກບ່ອນທີ່ກ້າວຍ່າງໄປ, ແລ້ວຄວາມຄິດຂອງທ່ານຈະປ່ຽນໄປ. ແລະ ມາພົບກັບໜັງສືເຫຼັ້ມສຸດ ທ້າຍຈະຈື່ ຫຼື ຈະສ້າງຕຳນານ, ຮຽບຮຽງໂດຍທ່ານ ເສືອ ສີວິໄລສິດ ເຊັ່ນກັນ. ຖືວ່າເປັນໜັງສື How to ທີ່ໂຄດດີອີກເຫຼັ້ມໜຶ່ງທີ່ຂ້າພະເຈົ້າຢາກແນະນຳເລີຍ. ເຊິ່ງໜັງສືເຫຼັ້ມນີ້ຈະພາທ່ານນຳໄປສູ່ເລື່ອງລາວ ແນວຄິດທີ່ຈະພາທ່ານໄປສ້າງຄວາມສຳເລັດທີ່ຍິ່ງໃຫຍ່, ປຶ້ມທີ່ຈະພາທ່ານໄປສູ່ຄວາມຄິດໃໝ່, ຄິດໃຫຍ່, ຄິດຕ່າງ, ຄິດກວ້າງ ແລະ ຄິດໄກ. ເຊິ່ງໃນຂໍ້ຄິດໃນໜັງສືເຫຼັ້ມນີ້ ບາງສ່ວນໄດ້ກ່າວວ່າ, ໂລກມັນປ່ຽນໄປທຸກວິນາທີ, ມັນບໍ່ປານີຄົນທີ່ບໍ່ຍອມປ່ຽນແປງໄປຕາມມັນ. ມາອັບເດດເວີຊັນຄວາມຄິດໃໝ່ ເພື່ອຮອງຮັບຄວາມສຳເລັດໃນໂລກຍຸກໃໝ່. ຊີວິດມັນອອກແບບໄດ້ ເພາະເຮົາເກັ່ງກວ່າເຮົາຄິດ. ເພາະສະນັ້ນ ກະໂຫຼກນ້ອຍໆອັນມະຫັດສະຈັນນີ້ ທ່ານຈະໃຊ້ມັນໄວ້ເຮັດຫຍັງ? ຈະໃຊ້ມັນເພື່ອບັນທຶກຂໍ້ມູນຂອງຄົນອື່ນ ຫຼື ຈະໃຊ້ມັນເພື່ອສ້າງຕຳນານໃຫ້ຊາວໂລກໄດ້ຈົດຈຳ? ທ່ານຈະໃຊ້ມັນແບບໃດກໍໄດ້. ໃນຊີວິດນີ້ ທ່ານຈະຈື່ຕຳນານ ຫຼື ທ່ານຈະສ້າງຕຳນານ. ຖ້າທ່ານຢາກສ້າງຕຳນານ, ນີ້ຄືປຶ້ມສຳລັບທ່ານ, ແຕ່ຢ່າອ່ານມັນເດັດຂາດ ຖ້າທ່ານບໍ່ໄດ້ຕ້ອງການແບບນັ້ນ. ແລະ ນີ້ກໍແມ່ນເຈັດໜັງສືແຮງບັນດານໃຈປົກສີດຳ ທີ່ຮຽບຮຽງໂດຍຄົນລາວ, ຂຽນໂດຍຄົນລາວ, ຮຽບຮຽງໂດຍຄົນລາວ ແລະ ເພື່ອຄົນລາວນັ້ນເອງ. ຖ້າຫາກວ່າທ່ານກຳລັງໝົດໄຟ, ເຮັດວຽກໄປແລ້ວບໍ່ຮູ້ວ່າຈະໄປທາງໃດ, ໜັງສືເຫຼົ່ານີ້ອາດຈະຊ່ວຍທ່ານໄດ້. ຖ້າຫາກວ່າທ່ານມີຄວາມສົນໃຈ ຢາກຈະໃຫ້ຂ້າພະເຈົ້າມາແນະນຳໜັງສືເຫຼັ້ມໃດເປັນພິເສດ, ສາມາດຄອມເມັນໄວ້ໄດ້ເລີຍ. ແລະ ຖ້າຫາກວ່າທ່ານໃດສົນໃຈທີ່ຢາກຈະມາເຂົ້າມາຊື້ໜັງສື, ສາມາດເຂົ້າມາເບິ່ງໄດ້ຢູ່ທີ່ຮ້ານປຶ້ມດີບຸກ ຕັ້ງຢູ່ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ຍິນດີຕ້ອນຮັບທຸກໆທ່ານເດີ້. ບາຍບາຍ.